ເທື່ອ ໃຫ້ໄປຈອບເສົາ. ມື້ໜຶ່ງນະຫ້າເທື່ອ. ເອີ. ໄປຈອບເສົານັ້ນເດ້. ຢ້ານເສົາເຫ່ຍ. ຢ້ານເສົາເຫ່ຍ. ຢ້ານເສົາຫາຍເນາະ. ໂດຍ. ກາງຄືນເດ້ຊະ? ກາງຄືນ ເຮົາບໍ່ໄດ້ນອນ ໄປຈອບ. ໂອ້ໂຫ. ຍ່ຽງໄປຊາຍ ແຕ່ພຸ້ນກໍໄປຊາຍ ແຕ່ພຸ້ນກໍໄປຊາຍ. ອຶດທາງນະ ໄດ້ແຕ່ເສົາໜຶ່ງນີ້ ແບກເອົາມາຢູ່ພຸ້ນກໍໄດ້. ໂດຍ. ແບກແຕ່ນີ້ກໍແມ່ລະນ້ອຍກໍນອນ ບໍ່ຮູ້ຈັກເລີຍ. ໂດຍ. ໄປທາງພຸ້ນ ພຸ້ນຮອດບ້ານສະກີພຸ້ນ. ອັນນີ້ທາງນີ້ກໍຮອດບ້ານວັງເອີຍ. ແລ້ວ ແລ້ວບັດນີ້ທາງພໍ່ຕູ້ນະກັງວົນ. ໂດຍ. ຢ້ານຄົນມາລັກເອົາເສົາເຮືອນ. ໂດຍ. ຕັ້ງແຕ່ເອົາເສົາມານີ້ນອນຫຼັບຢູ່ບໍ່? ໂອ້ຍ ບໍ່ໄດ້. ນອນບໍ່ຫຼັບຊ້ຳ. ໂດຍ. ບໍ່ໄດ້ນອນແລ້ວ ກັງວົນ ເຮືອນນີ້ ນອນຢູ່ພຸ້ນເລີຍ. ນັ້ນເລີຍ. ຊິກາງເຕັນນອນຢູ່ພຸ້ນເລີຍ. ເອີ ກາງເຕັນນອນຢູ່ພຸ້ນເລີຍ. ຖ້າວ່າພວກໄມ້ເສັ້ນໄມ້ຫຍັງນີ້ມານີ້ ຍັງບໍ່ມານອນຈ້ຳເຮືອນຫຼັງນີ້ເນາະ. ໂອ້ຍ ບໍ່ໄດ້ ລັກອາຍ. ນີ້ກໍກ້ວຍເດ້ ກໍກ້ວຍນີ້ຍັງບໍ່ຕັດ. ກໍກ້ວຍເຈົ້ານີ້ ຄົນລັກຕັດບໍ່? ເອີ. ບໍ່ວ່າ ເຫັນວ່າກໍໄດ້ເນາະ. ເອີ ຢາກໄດ້ເງິນ. ໂອ້ຍ. ຕັດໄດ້. ເອົ້າ ແມ່ນເຮັດຫຍັງເດ້ ຕັກໄວ້ຕັກໄວ້ຢູ່ບາດນີ້. ຄຸຍກັນຫຍັງເດ້ເນາະ. ໂອ້ ຊີ້ໄວ້ຊີ້ໄວ້ຢູ່. ທາງພໍ່ຕູ້ອາລົມດີເນາະ ຫຼືວ່າພໍ່ຕູ້ອາລຽ ພີ່ນ້ອງ. ເອົາ ພໍດີທາງພໍ່ຕູນມາຫາທາງພໍ່ຕູ້ອາລົມດີກ່ອນເນາະ. ກະມາຢ້ຽມຢາມຖາມຂ່າວຄືເກົ່າເນາະ ເລື່ອງໄມ້ເລື່ອງຕອກ ເລື່ອງເຮືອນເລື່ອງຊານແຫຼະພີ່ນ້ອງ. ວ່າເພິ່ນໄປຈັ່ງໃດມາຮອດໃສແດ່ແລ້ວເນາະ. ຫຼາຍຜູ້ຫຼາຍຄົນເພິ່ນກະຢາກໃຫ້ເອົາຊ່າງແຫຼະວ່າຊັ້ນ ມາເປັນຊ່າງເຮັດເຮືອນພໍ່ຕູ້ອາລຽ. ແຕ່ວ່າພີ່ນ້ອງ ທາງອາຈານລາວເນາະ ກະໄດ້ໂອ້ລົມໄດ້ຖາມແລ້ວ ເພາະວ່າ 5 ຄູນ 7 ນີ້ແຫຼະ ຄວາມກວ້າງເຮືອນນະ ແຕ່ວ່າເອົາເປັນສະໄຕແບບເຮືອນນ້ອງປູນາວ່າຊັ້ນ. ຊ່າງແຫຼະວ່າຢາກໄດ້ 25 ລ້ານວ່າຊັ້ນ. ປາດໂທ້ ແພງເຕີບຢູ່ເດ້ພີ່ນ້ອງເອີຍ 25 ລ້ານ ຂະໜາດເຮືອນມັນກໍນ້ອຍຫັ້ນນະ ກໍຊິວ່ານີ້ນະ. ຈັກທາງອາຈານຊິຕົກລົງວ່າຈັ່ງໃດແດ່ແຫຼະເນາະ ດຽວເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ໂອ້ ຈັກແມ່ນລາວເຮັດຫຍັງນະ. ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມາອີກບັດນີ້ເນາະ ກະມາຫາທາງພໍ່ຕູ້ອາລຽເພິ່ນກ່ອນພີ່ນ້ອງເອີຍ. ມາແຕ່ໄຮ່ບໍ່ ຫຼືວ່າຈັ່ງໃດ ໂຈມໄມ້ຕອກຂອກຕາຢູ່ ສົງໄສຊິເປັນຟືນແລ້ວແຫຼະ ຕາມເບິ່ງເນາະ ລຳບຸມທຸ່ມຢູ່ປັ້ນຕໍກາງໄຮ່ ໂອ້ ຮຶບ ຮາໂດ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນໄດ້ເຂົ້າໄປຫາທາງຊ່າງແຫຼະເພິ່ນເນາະ ກະໄດ້ເບິ່ງທີ່ວ່າຊ່າງເພິ່ນມາລົງມືທຳນັ້ນແຫຼະ ທີ່ວ່າກຳລັງດຳເນີນການເລື່ອງຫ້ອງນ້ຳ ແລະ ຫ້ອງຄົວເນາະ ກຳລັງກໍ່ພີ່ນ້ອງເອີຍ ກຳລັງກໍ່ຂຶ້ນ. ມື້ນີ້ເພິ່ນມາຕັ້ງເສົາ ແລະ ເທຄານນັ້ນ ແຕ່ວ່າຄານນີ້ພັດບ່າວຕູນເບິ່ງບໍ່ໄດ້ເຫັນເພິ່ນເທຊ້ຳ ເຫັນແຕ່ລຽງກ້ອນບລັອກມາແລ້ວກໍກໍ່ເລີຍຫັ້ນນະ. ຄວາມແໜ້ນໜານີ້ ໂອ້ຍ ທາງບ່າວຕູນຢ້ານມັນຫຼາຍປີໄປຫັ້ນແຫຼະ ຢ້ານມັນຊຸດຫັ້ນນະພີ່ນ້ອງ ເພາະວ່າມັນບໍ່ມີຄານຍຶດກໍ່ມັນນີ້ນະ ມັນລົດບໍ່ຄັກປານໃດເນາະ. ເພາະເພື່ອນຊ່າງມາຖາມອຸປະກອນນຳບ່າວຕູນກະ ມັນບໍ່ມີນຳບ່າວຕູນກໍໄດ້ພີ່ນ້ອງ. ພໍດີຖາມຢູ່ວ່າມີໃຜມາຫາຢູ່ບໍ່ ຍັງບໍ່ມີໃຜວ່າຊັ້ນ. ເອົາ ດຽວ ເບິ່ງນຳກັນອີກເທື່ອໜຶ່ງເນາະ. ຊິປະກໍບໍ່ໄດ້ແລ້ວພີ່ນ້ອງເອີຍ ເພາະວ່າງານເຮົາກໍເບິ່ງແຍງຊ່ອຍກັນນີ້ແຫຼະເນາະ. ໄປ ດຽວໄປຫາທາງພໍ່ຕູ້ອາລຽເພິ່ນກ່ອນ. ຈ້ອນຄາສົ່ງໃສ່ຄັກແທ້ໆ ອັນນັ້ນກໍໄດ້. ໂອ້ຍ ສົງໄສມັນເພິ່ນທີ່ວ່າຖອນອອກ ຈັ່ງຫັ້ນຕາມເບິ່ງເນາະ. ໃສ່ຕຳຢູ່ລາວກໍໄດ້. ເອົາ ຫຼາຍຜູ້ຫຼາຍຄົນເພິ່ນກໍ ໂອ້ຍ ດີໃຈທີ່ທາງບ່າວຕູນມາຫາວ່າຊັ້ນ. ໄດ້ເບິ່ງຄລິບພໍ່ຕູ້ອາລຽນີ້ ຄາຍຄຽດແລ້ວວ່າຊັ້ນ ດີໃຈ ເບິ່ງແລ້ວກໍແກ້ເຊັງໄປນຳວ່າຊັ້ນນະ ພີ່ນ້ອງເອີຍ. ເມື່ອຍນຳວຽກນຳງານແລ້ວມາເບິ່ງແລ້ວພໍໄດ້ຄາຍຄຽດວ່າຊັ້ນ. ເຫັນລາວຍິ້ມລາວແຍ້ມ ເຫັນລາວຫົວຈັ່ງຊີ້ນະເນາະ. ເອົ້າ ດີໃຈນຳຫຼາຍໆ ທີ່ພໍ່ແມ່ພີ່ນ້ອງເພິ່ນເບິ່ງຄລິບແລ້ວ ໄດ້ມີອາລົມ ໄດ້ຍິ້ມໄດ້ຫົວເນາະ. ດີໃຈນຳຫຼາຍໆ ທາງບ່າວຕູນກໍໄດ້. ສຳບາຍດີ. ໂດຍ ສະບາຍດີລະ. ເອີຍເນາະ ມາແຕ່ເອົາຟືນບໍ່? ນີ້ເຮົາຕັດ ຮະ? ເປືອກ. ຕັດຫຍັງເກາະ? ຕັດເອົາໄວ້ຢູ່ຂ້າງ. ອໍ ບໍ່ ອັນຟືນເຈົ້າເອົາມາແຕ່ໃສນີ້ນະ? ມາແຕ່ໄຮ່ເຮົາແລ້ວ. ມາແຕ່ໄຮ່. ໂດຍ. ເບິ່ງເອົານີ້ໄມ້ກ່ອນເດີ. ເອົາ ພັນໂລດຕູ້ເອີຍ ພັນໂລດ. ມາແຕ່ໄຮ່ວ່າຕິ? ມັນຍັງ ໂດຍ ໄຟບໍ່ນັ້ນນະ? ໄຟບໍ່ຢູ່ໃນຫັ້ນນະ? ໂດຍ. ຍັງບໍ່ທັນມອດຢູ່? ຍັງ. ໂອ້ຍ ຄືຈັ່ງວ່າເຮັດຕົງເສື້ອໃສ່ຄັກແທ້ ເຊືອກຂາດ ໄຟໄໝ້ຫັ້ນພໍແຮງອີກແລ້ວນະ. ໂດຍ. ຈັກ. ເອົາ ຄືບໍ່ເອົາໄປຫ້ອຍບ່ອງໄມ້ແດ່? ເຊືອກຟາງຂາດຕົກຕຸ້ຍຕ້ອງຖືກກອງໄຟນັ້ນ ບໍ່ໄດ້ໃຊ້ສ່ຳໃດນະ. ເອົາໄວ້ກ່ອນ. ເອົາໄວ້ກ່ອນ. ໂດຍ. ໂອ້ ຄັກແນ່ອີ່ຫຼີນີ້. ໃສເມຍ ໄປໃສເມຍນັ້ນ? ເຮັດບາດນີ້ ຈັກ ມັນໄປ ມັນໄປແລ້ວ. ເມຍຫາຍບາດນີ້ ບໍ່ມີ ຍັງກໍໄປຫຼິ້ນ ຊອກຫາເມຍບາດນີ້. ເອົ້າ ຕາຍຄັກໆ ບາດນີ້ ເມຍເຫ່ຍແລ້ວບາດນີ້. ແມ່ນເມຍໄປນຳຜູ້ບ່າວສ່ຳນ້ອຍສ່ຳປະຈັກຢູ່ນີ້. ເອົາ ຍັງສາມມື້ເຮັດມັນນີ້ແລ້ວ ຍັງແຕ່ປູກອັນນີ້. ປູກຫຍັງຕູ້? ໃສ? ໃນໝາກອຶ? ໂດຍ. ໃນໝາກອຶໝາກແຕງບໍ່? ເບິ່ງດູຫາໃນຫຍັງແດ່? ອັນນີ້ ໃນໝາກບວບ. ອໍ ປູກ ຍັງປູກມັນຍັງບໍ່ທັນແລ້ວບໍ່ນະຕອນນີ້ນະ? ໂດຍ. ຂໍເວລາອີກສາມມື້. ໂດຍ. ປູກມັນແລ້ວລະແມ່ນຊິປູກໂຕນີ້ຕໍ່. ປູກອັນນີ້ຕໍ່ລະ. ໝົດເດືອນນີ້ລະສັກເຂົ້າ. ເບິດເດືອນນີ້ລະສັກເຂົ້າໄຮ່. ໂດຍ. ສັກພັນຕົກ ສັກຖ້າສາມຝົນຕົກ. ໂດຍ. ມັນກໍໝໍ້ມາແລ້ວເດ້ເນາະ. ໂດຍ. ເດືອນ 6 ຕົກກ້າລຳນາແລ້ວບາດນີ້. ໂດຍ. ທາງເຮົາກໍໄດ້ ແຕ່ ໂດຍ ທາງນີ້ນະກໍເດືອນ 6 ກໍສັກເຂົ້າໄຮ່. ໂດຍ. ເນາະ ຕຽມໄວ້ ນັ້ນ. ເອົາ ກໍຊ່ອຍກັນເນາະ. ໂດຍ. ໝໍ້ຈໍ້ຈັ້ນເຂົ້າມາແຫຼະ. ໂດຍ. ເປັນຈັ່ງໃດແດ່ມື້ຄືນນີ້ນະ? ໂດຍ. ຟ້າລົງຝົນຕົກ. ໂອ້ຍ ມື້ນີ້ລູກກໍປັບ ເມຍກໍປັບ ເພິ່ນກໍໄປໃສ່ ເຮົານີ້ເຮົານອນ. ເຈົ້ານອນຢູ່ໃສ? ນີ້ ຕາລາງນີ້ ຢູ່ຕາລາງນີ້ ຢູ່ເທິງນະບໍ່ກ້ານອນ. ໂອ້ຍ ກຶ່ງກາງ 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 ເຮັດໄດ້. ນີ້ ໂອ້ຍ ກັນໄປທິບເມຍ ຢ້ານຄົນເອົາເຂົ້າ. ບໍ່ໄດ້. ລູກກັບເມຍນະໄປນອນເຮືອນນັ້ນ ນ້ອງຫຼ້ານ້ອຍພຸ້ນ. ໂດຍ. ປົບຟ້າປົບຝົນ. ໂດຍ. ລົມມັນແຮງໂພດ. ໂອ້ຍ. ແຕ່ທາງພໍ່ຕູ້ນັ້ນໄປບໍ່ໄດ້ ໄປບໍ່ໄດ້ ນອນເຝົ້າເຂົ້າຢູ່ເຮືອນນີ້. ໂດຍ. ໝ່ອງນອນນະແມ່ນຢູ່ອັນຜາກະແຕ ວ່າບັກຫຼ້ານອນຫັ້ນບໍ່? ໂດຍ. ວ່າບັກຫຼ້ານັ່ງຫັ້ນນະ. ໂດຍ. ຈົນແຈ້ງເລີຍບໍ່ຕູ້? ອ້າວ ຈົນແຈ້ງໂລດ. ອັນນີ້ຢາກໄປ ຢາກໄປແລ້ວນີ້. ໂອ້ຍ ຄືໄປຕາຍບັດນີ້ ອ້າຍສຽງເວົ້າ ໂອ້ຍ ເມືອຄືເມືອ ອ້າວ ໄປເວົ້າກໍບໍ່ໄດ້ ບໍ່ໄດ້ໝົດຊ້ຳ. ມັນກໍປຶບ ມື້ວານນີ້ບໍ່? ໂອ້ ເມຍເຮົາກໍປຶບ. ຕ່າງຄົນຕ່າງປົບບາດນີ້ ປົບ ໜີ ອັນນີ້ກໍມອດ ອັນໂທລະສັບນີ້ກໍມອດ ມອດ ໂອ້ຍ ບໍ່ໄດ້ແລ້ວ ມື້ອື່ນເດີ ບໍ່ໄຫວແລ້ວວ່າຕິ ບໍ່ໄດ້ໄຫວແລ້ວ ປົບກ່ອນເນາະ ໂດຍ ປົບກ່ອນ ມື້ອື່ນຈັ່ງຄ່ອຍວ່າກັນ ຄ່ອຍວ່າກັນ ເນາະ ບໍ່ຕິແຫຼະໂຕນີ້ ໂດຍ ໂອ້ ກິນລາເວັນເດີຂຶ້ນມາແລ້ວ ໂດຍ ພຸ້ນ ຊິເປັນລົມລະເຮົາ ໂດຍ ກິນລາເວັນເດີ ເອົ້າ ເຮົາຊື້ກັບເຂົ້າມາຕ້ອນເດີ ໂດຍ ກັບເຂົ້າແລງເດີ ໂດຍ ໂດຍ ໃຫ້ບັກຫຼ້າໄວ້ກ່ອນກໍໄດ້ໄປ ໃຫ້ເພິ່ນໄປໄວ້ກ່ອນ ຫາມາແມ່ນີ້ ໄປໄວ້ໄປ ນີ້ໆ ບັກຫຼ້ານີ້ ຊື່ຫຍັງລູກເພິ່ນຜູ້ນີ້? ອ້າຍກັດ ອ້າຍກັດ ໂດຍ ຜູ້ຍິງຫຼືຜູ້ຊາຍຜູ້ນີ້? ຜູ້ຊາຍ ຜູ້ຊາຍ ໂດຍ ຜູ້ຍິງໄປຫຼິ້ນໝົດ ຜູ້ຍິງນະໄປຫຼິ້ນແລ້ວ ໂດຍ ຜູ້ຊາຍເນາະ ໂດຍ ພັນໂລດໄດ໋ຕູ້ເອີຍ ພັນໄປໂລດ ເຮັດໄປນຳ ຢ້ານວ່າມັນເສຍເວລາເຈົ້າ ພັນໂລດນັ້ນ ຕັດໂລດຟືນເຈົ້ານັ້ນ ໂດຍ ບໍ່ຍາກດອກເຮົານະ ຄຸຍໄປນຳ ຕັດໄປນຳຈະໄດ້ມີປະໂຫຍດ ອັນນີ້ແບກມາແຕ່ໄຮ່ພຸ້ນເນາະ ໂດຍ ອໍ ອັນນີ້ນີ້ ສອງສາມອັນນະ ໂດຍ ເພາະວ່າເພິ່ນຈູດໄຮ່ໄດ໋ພີ່ນ້ອງ ມັນໂດດໄຟໄໝ້ລຳໄປເບິດ ແບກມາກະຊິມອມແມມແດ່ໜ້ອຍໜຶ່ງ ລາວກະໄດ້ ສ່ວນຫຼາຍເພິ່ນມີແຕ່ໃຊ້ພ້າງໍຢູ່ທາງພີ້ເນາະ ໂດຍ ໄວ້ຖາງຫຍ້າຖາງຕອກ ເອົາ ພັນໄປທາງໃດກໍໄດ້ ໂອ້ ມື້ຄືນນີ້ພໍ່ຕູ້ລາວນອນນີ້ນີ້ເນາະ ໂດຍ ຊິຂຶ້ນນອນເທິງກໍບໍ່ກ້າ ບໍ່ກ້າແລ້ວ ຢ້ານລົມອຸ້ມໄປເນາະ ໂດຍ ກໍເລີຍຕັດສິນໃຈມານອນຢູ່ນີ້ ນອນຢູ່ກະດິນນີ້ແລ້ວ ນອນຢູ່ຜ້າກະຈາດນີ້ເນາະ ໂດຍ ລູກເຮົາເມຍເຮົາໄປໝົດ ລູກເມຍນະປົບເບິດເລີຍ ປົບ ປົບ ລູກເມຍກໍຊວນຢູ່ ແຕ່ວ່າທາງເຈົ້ານະບໍ່ໄປເນາະ ບໍ່ໄປ ຢູ່ນີ້ແຫຼະ ເຮົານອນຢູ່ນີ້ ຊິປະເຮືອນປະຊານກໍປະບໍ່ໄດ້ ໂອ້ຍ ບໍ່ໄດ້ ເຂົ້ານ້ຳຊ້ຳປາເນາະ ໂດຍ ແມ່ນຄວາມ ຕ້ອງຢູ່ກ່ອນ ຢູ່ກ່ອນ ຍັງດີແຕ່ວ່າມັນຕົກບໍ່ດົນເນາະ ມື້ວານນີ້ ໂດຍ ຕົກດົນເຕີບບໍ່ຝົນທາງພີ້? ໂອ້ຍ ນີ້ປຽກໝົດນີ້ ປຽກເບິດເລີຍ ໝົດ ເຮືອນອັນນັ້ນກໍປຽກ ນີ້ເຮົາຄ້າງຢູ່ນີ້ໂລດ ອັນນີ້ເປັນມຸ້ງບໍ່ນີ້? ເປັນມຸ້ງນີ້ ໃຫ້ອາໄສນີ້ຄ້າງນີ້ໂລດ ຂ້າງນັ້ນເລີຍ ໂດຍ ນອນນີ້ ໃຊ້ໄດ້ຢູ່ບໍ່? ຮະ? ກາງໄດ້ຢູ່ບໍ່ນະ? ບໍ່ໄດ້ ຫັກ ແຄ່ຂັ້ນຊື່ ໆ ໂດຍ ອໍ ຂັ້ນຂ້າງດຽວນະ ໂດຍ ໂອ້ຍ ເນາະ ມັນກໍປານບໍ່ວ່າແລ້ວ ຂັ້ນຂ້າງດຽວ ຢ້ານນະ ມັນລົມແຮງຢ່າໄປນີ້ ດິກດອກ ດິກດອກ ໂອ້ຍ ເມຍເຮົາໄປກັບ ອາຍເລີຍ ໄປ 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 ດິກດອກ ດິກດອກຢູ່ ມັນໂຍກຍ້າຍ ໂຍກຍ້າຍຢູ່ບໍ່? ບໍ່ກ້າຢູ່ ບໍ່ກ້າຢູ່ ຢາກໄປ ແຄ່ຄລອກ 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 ເອົາ ກໍໄປ ໄປ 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 ຢູ່ ນອນຜູ້ດຽວເຮົາ ເຮົານອນ ໂອ້ຍ ຍັງບໍ່ໄດ້ຫຼັບ ເບິ່ງເຮືອນເນາະ ຝົນຕົກນີ້ ນອນແລ້ວກໍສ່ອງເບິ່ງເຮືອນ ສ່ອງເບິ່ງເຮືອນ ຢ້ານວ່າມັນອຸ້ມໄປ ບໍ່ ເອົາ ສ່ອງເບິ່ງເຮືອນຫຼັງນັ້ນບໍ່? ໂອ້ ກໍເຮົາເອົາມ້ຽນເຂົ້າ ໂອ້ ເຂົ້ານະຢູ່ຫຼັງນັ້ນ ໂດຍ ແຕ່ວ່າຄົນນະມານອນຢູ່ຕາລ່າງໂຕນີ້ ຫຼັງນີ້ ໂດຍ ໄມ່ປະ ໂອ້ຍ ຄືມື້ນີ້ກໍທ່ານຕາໄມ້ນີ້ ໂອ້ຍ ບໍ່ໄດ້ ກໍໄມ່ປະເລີຍ ອັນນີ້ເລີຍ ບໍ່ໄດ້ອຶດດອກ ກໍ 50 ແນວໃດເກາະ? ອັນນີ້ ມັນແຕກ ບໍ່ ຄົນເອົານີ້ໄປຂາຍໄດ້ 50 ອໍ ຖ້າສົມມຸດວ່າບໍ່ເຜົານີ້ ຄົນຊິມາລັກເອົາໄປຂາຍ ໂດຍ ໄລ່ລະໃບໜຶ່ງ 50 ພັນພຸ້ນ ໂອ້ ປາດໂທ້ ຖ້ວຍໃບດຽວນີ້ ກໍມີປະເຮືອນນີ້ ມີນອນເລີຍເຊີຍ ເຈົ້າບໍ່ໄດ້ເຫັນດອກ ມາແຕ່ພຸ້ນເລີຍຂຶ້ນເອົາໄວ້ເລີຍ ນີ້ເຈົ້າຢາກໄດ້ 50 ພັນກໍເອົານະ ຖ້າສົມມຸດ ງ່າຍໆ ບໍ່ ໂດຍ ໄປ ເວົ້າງ່າຍໆກໍຕ້ອງນອນເຝົ້າເນາະ ໂດຍ ຖ້າບໍ່ນອນເຝົ້ານີ້ນອນ ຖ້າບໍ່ນອນເຝົ້າໄປນອນທາງອື່ນນີ້ ເຂົາຂຶ້ນມາແຕ່ພຸ້ນນີ້ ບ້າຍຂຶ້ນໄປເອົາເຄື່ອງຂອງນີ້ ເຂົາໂຈມໄປເລີຍ ໂຈມໄປເລີຍ ບໍ່ໄດ້ກິນຊ້ຳ ອັນນີ້ ມື້ນີ້ຫ້າເທື່ອ ໃຫ້ໄປຈອບເສົາ ມື້ໜຶ່ງນະຫ້າເທື່ອ ໄປຈອບເສົານັ້ນແຫຼະ ຢ້ານເສົາເຫ່ຍ ຢ້ານເສົາເຫ່ຍ ຢ້ານເສົາຫາຍເນາະ ໂດຍ ກາງຄືນເດ້ຊະ ກາງຄືນ ຮົາບໍ່ໄດ້ນອນ ໄປຈອບ. ໂອ້ໂຫ ຍ່ຽງໄປຊາຍ ແຕ່ພຸ້ນກໍໄປຊາຍ ແຕ່ພຸ້ນກໍໄປຊາຍ. ອຶດທາງນີ້ ໄດ້ແຕ່ເສົາໜຶ່ງນີ້ ແບກເອົາມາຢູ່ພຸ້ນກໍໄດ້. ໂດຍ. ແບກນີ້ກໍແມ່ລະນ້ອຍກໍນອນ ບໍ່ຮູ້ຈັກເລີຍ. ໂດຍ. ໄປທາງພຸ້ນ ພຸ້ນຮອດບ້ານສະກີພຸ້ນ. ອັນນີ້ທາງນີ້ກໍຮອດບ້ານວັງເອີຍ. ແລ້ວ ແລ້ວບັດນີ້ທາງພໍ່ຕູ້ນະກັງວົນ. ໂດຍ. ຢ້ານຄົນມາລັກເອົາເສົາເຮືອນ. ໂດຍ. ຕັ້ງແຕ່ເອົາເສົາມານີ້ນອນດັບຢູ່ບໍ່? ໂອ້ຍ ບໍ່ໄດ້. ນອນບໍ່ຫຼັບຊ້ຳ. ໂດຍ. ກັງວົນ. 10 ໂມງເທື່ອໜຶ່ງ. 10 ໂມງນະໄປຈອບຄັ້ງໜຶ່ງ. ຄັ້ງໜຶ່ງ. ໂດຍ. ແລ້ວ 5 ໂມງໄກ່ຮ້ອງເທື່ອໜຶ່ງ. 5 ໂມງໄກ່ຮ້ອງນະເທື່ອໜຶ່ງ. ໂດຍ. ໂອ້ຍ ເຮັດບໍ່ໄດ້. ຄັກແນ່ອີ່ຫຼີຊະ. ໂດຍ. ເຮົາຢ້ານ. ລາວກໍເວົ້າງ່າຍໆ ລາວກໍເປັນຫ່ວງຂອງເນາະ. ໂດຍ. ເປັນຫ່ວງອັນເສົາເຮືອນນີ້ແຫຼະ. ໂດຍ. ໄປຈອບເບິດຄືນລາວວ່າ. ໂດຍ. ຢ້ານຄົນລັກ. ໂດຍ. ຢ້ານໂຈນມາຂະໂມຍເອົາເສົາເຮືອນລາວ. ໂດຍ. ນອນກໍບໍ່ຫຼັບ. ນອນບໍ່ຫຼັບ. ນອນໜ້ອຍໜຶ່ງຕື່ນໄປຈອບ. ໂດຍ. ໜ້ອຍໜຶ່ງຕື່ນໄປຈອບ ໄປຈອບ ຈອບເບິ່ງ ຢ້ານໂຈນມາລັກເອົາ. ໂດຍ. ເພາະວ່າຢູ່ມຸມນັ້ນກໍມີໄພ ມຸມນີ້ກໍມີໄພ ຄົນມາຊ່ອງມາຫຍັງນີ້ເນາະ. ໂອ້ຍ. ກໍເລີຍຢ້ານບາດນີ້. ຢ້ານ. ໂອ້ຍ ສະແດງວ່າຕັ້ງແຕ່ໄດ້ເສົາເຮືອນມານີ້ ນອນບໍ່ເປັນສຸກເລີຍນີ້ ຢ້ານຄົນມາຂະໂມຍເສົານີ້. ໂອ້ຍ. ແມ່ນບໍ່? ກັນລາຍໃໝ່ນີ້ ບໍ່ໄດ້ນອນແລ້ວຢູ່ເຮືອນນີ້ ນອນຢູ່ພຸ້ນເລີຍ. ນັ້ນເລີຍ. ຊິກາງເຕັນນອນຢູ່ພຸ້ນເລີຍ. ກາງເຕັນນອນຢູ່ພຸ້ນເລີຍ. ຖ້າວ່າພວກໄມ້ເສັ້ນໄມ້ຫຍັງນີ້ມານີ້ ຍັງບໍ່ມານອນຈ້ຳເຮືອນຫຼັງນີ້ເນາະ. ໂອ້ຍ ບໍ່ໄດ້ ລັກອາຍ. ນີ້ກໍກ້ວຍເດ້ ກໍກ້ວຍນີ້ຍັງເມົາຕັດ. ກໍກ້ວຍເຈົ້ານີ້ ຄົນລັກຕັດບໍ່? ບໍ່ວ່າ ເຫັນວ່າກໍໄດ້ເນາະ. ຢາກໄດ້ເງິນ. ໂອ້ຍ. ຕັດໄດ້. ກ້ວຍອັນເຈົ້າປູກອັນນີ້ບໍ່? ອັນນີ້ບໍ່? ໂດຍ. ອັນນີ້. ມັນຕຶງໆ ຈັ່ງຊີ້ນີ້ ເຂົາລັກຕັດເອົາໂລດບໍ່? ອ້າວ. ປາ ບໍ່ເຫຼືອ. ເຫັນວ່າກໍໄດ້. ໄດ້ເງິນກໍແລ້ວ. ຂອງໃຜບໍ່ສົນ. ບໍ່ໄດ້ສົນ. ຂໍໃຫ້ໄດ້ເງິນນະເປັນພໍ. ໂດຍ ພໍ. ອາໂກຍ ໄປລັກເອົາຂອງກັນແນວນີ້ມັນກໍງ່າຍໂພດເນາະ. ໂອ້. ມັນກໍປານບໍ່ວ່າແລ້ວ. ນີ້ ຊິໃຫ້ກ້ວຍນີ້ ບ້ານເຮົານີ້ ນີ້ ກ້ວຍການີ້ ນີ້. ອັນນີ້ບໍ່? ອັນນີ້ບໍ່? ຢູ່ໃນຄ້ອຍນີ້ນະ. ກ້ວຍໃຜຫັ້ນນະ? ກ້ວຍພໍ່ບ້ານ. ກ້ວຍພໍ່ບ້ານ. ໂດຍ. ເຫ່ຍ. ເຫ່ຍ. ຖືກໂຈນລັກເອົາ. ໂຈນລັກເອົາ. ຢາກກິນນຳໝົດບ້ານນີ້ ໃຜຢາກກິນ. ໃຜ? ອໍ ທາງນາຍບ້ານເພິ່ນນັ້ນ ຢາກໃຫ້ກິນນ້ຳສາບານ. ໂດຍ. ວ່າໃຜເປັນຄົນລັກ. ບໍ່ໄດ້ກິນເລີຍ. ສຸດທ້າຍແລ້ວບໍ່ມີໃຜ ບໍ່ມີກິນ. ບໍ່ໄດ້ກິນຊ້ຳ. ໂດຍ. ໃຜຢາກລັກກ້ວຍເຮົານີ້ ເຮົາຢາກກິນນຳ. ບໍ່ ບໍ່ ບໍ່. ໂຈນຫຼາຍອີ່ຫຼີຊະເນາະ ຢູ່ໃນບ້ານນີ້ເນາະ. ໂອ້ຍ ລະວັງຍາກແທ້ໆແນວນີ້ ຊ່າງເປັນອີ່ຫຼີນີ້. ເຮົາເວົ້າຊື່ໆເຮົາ. ບໍ່ຕິແຫຼະ ຄຳວ່າແນວນັ້ນເນາະ. ໂດຍ. ອໍ ມັນເປັນຕາຢ້ານຢູ່ເດ້ ຄຳວ່າ. ໂອ້ຍ ນີ້ເມຍເຮົານອນ ເຮົາໄປ ທ່ຽວໄປທ່ຽວມາ. ທ່ຽວໄປທ່ຽວມາ 10 ໂມງ ໄກ່ຮ້ອງເອີຍ. ເອົາອັນນີ້ ເອົາໄວ້ບອດໂຄມນີ້ ນອນເລີຍນະ. ຕະຫຼອດນີ້ ພຽງຊ່ຳນີ້ ໂອ້ຍ ໄປໄຫ້ແລ້ວນີ້. ສະແດງວ່ານອນນີ້ ແຕ່ລະມື້ນີ້ບໍ່ກີ່ຊົ່ວໂມງນະນີ້ເນາະ. ໂດຍ. ໂອ້ຍ ເປັນຫ່ວງເສົາ ກະທັບກະເທຍຢູ່ລາວກໍໄດ້. ຍາກ. ກົມປົກກະຕິແຫຼະເນາະ ບໍ່ເຄີຍໄດ້ເນາະ. ບໍ່ວ່າໃຜ ສິ່ງຂອງເນາະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມາ ເຖິງບໍ່ແມ່ນຜູ້ໃຫຍ່ເພິ່ນຊ່ອຍ ກັບຂອງເຮົາກໍເສຍດາຍຄືກັນນະ. ໂອ້ຍ ເສຍດາຍ ເນາະ. ຂອງເຮົາເສຍດາຍ ເພາະວ່າມັນກໍຄືເຫັນນັ້ນແຫຼະ. ວ່າກໍຕົກແວ່ນຕາ ໂອ້ຍ ໝົດມື້ເຮົາຄິດເຖິງບ່ອນໃດ ບ່ອນໃດ ບ່ອນກວາດດິນນີ້ແລ້ວ. ໂດຍ. ຫາກໍບໍ່ໄດ້ ຫາບ່ອນນີ້ກໍບໍ່ໄດ້. ສຸດທ້າຍແລ້ວບໍ່ເຫັນ. ສຸດທ້າຍແລ້ວບໍ່ເຫັນຊ້ຳ. ໄວ້ໃສຊັ້ນມື້ນີ້ ແວ່ນນະ? ແວ່ນ. ແມ່ນ. ນີ້ຢູ່ເຮືອນ. ໃຄຢູ່ ຄຳຢູ່ເຮືອນ ຢ້ານໄປເຫ່ຍ. ນີ້ເຮົາຫາໃສ່ຢູ່ຖົງນີ້. ກໍອ້າຍເວົ້າກໍອ້າຍອັນນັ້ນ ອ້າຍສຽງ. ໂດຍ. ເຮີ້ຍ ເຮົາໄປ ເອົາໃສ່ແວ່ນ ເຮົາມາໃສ່. ລາວຈຳແມ່ນແຕ່ອ້າຍຊຽງເດ້ດຽວນີ້ເນາະ. ບ່າວຊຽງຫັ້ນບໍ່? ບ່າວຊຽງ ບ່າວຊຽງນ້ອຍຫັ້ນບໍ່? ໂດຍ. ເຮົາຈື່ຢູ່ບໍ່ນີ້? ຈັກຢູ່ບໍ່ຊື່ເຮົານະ? ຮະ? ວ່າເຮົາຈື່ ວ່າເຮົາລືມ. ຈຳເຮົາໄດ້ຢູ່ບໍ່? ຊື່ວ່າ ເຮົາຊື່ຫຍັງ? ຈັກ ບໍ່ຈັກຊ້ຳ. ໄປເລື້ອຍໆ ເຮົາ ຕາຍແລ້ວບາດນີ້ ລືມ. ລືມແລ້ວ ລືມແລ້ວ. ໂດຍ. ຈຳຊື່ເຮົາບໍ່ໄດ້. ບ່ອນຈື່ກໍຈື່ ບ່ອນບໍ່ໄດ້ຈື່. ເອົາ ໃນທີມງານທີ່ເຂົ້າມານີ້ ຖາມແດ່ ຈຳໃຜໄດ້ແດ່? ຈື່ຊື່ໃຜແດ່ໄດ້? ມີຊື່ໃຜຈຳໄດ້? ໜຶ່ງ ບ່າວຊຽງ. ໂດຍ. ແລະໃຜອີກ? ຜູ້ໜຶ່ງ ຊື່ບ່າວຫຍັງ? ນະຊິ ບ່າວໂຊດາຟີ ບໍ່ຈັກຊ້ຳ. ໄດ້ແຕ່ບ່າວຊຽງຄົນດຽວ. ເອົາ ໂອ້ຍ ເກົາຫົວງອກໆ ບາດນີ້ ຄິດບໍ່ອອກບໍ່? ຈຳບໍ່ໄດ້ເນາະ ຈຳບໍ່ໄດ້. ໂທ້ ແລ້ວກັນບາດນີ້. ເຮົາຊື່ບ່າວຕູນເດີ. ໂດຍ. ຈັກຢູ່ບໍ່? ແມ່ນ ບ່າວຕູນ. ໂດຍ. ບ່າວ ເຮົາກໍ ບ່າວໄດ. ບ່າວ ໂດຍ. ເຮົາລືມ ລືມແລ້ວເນາະ. ໂດຍ. ເອົາ ເຮົາຈື່ກໍເຮົາຈື່ ໂດຍ ລືມ. ນີ້ລະຊື່ເຮົາ. ໂດຍ. ເຮົາລືມນັ້ນນະ ຄູ່ມື້ ຄູ່ມື້ເຮົາລືມ. ບໍ່ເປັນຫຍັງ ບໍ່ເປັນຫຍັງ ໄປກໍຈື່ໝົດ. ຈື່ແຕ່ໜ້າ ບາງເທື່ອກໍບໍ່ຈື່ຊື່. ໂດຍ ຈື່ ຈຳໜ້າໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍບໍ່ເປັນຫຍັງດອກເນາະ. ໂດຍ. ນີ້ແຫຼະ ມີເວລາກໍມາຢ້ຽມຢາມຖາມຂ່າວລາວຄືເກົ່າ ພີ່ນ້ອງເອີຍ. ໂດຍ. ໃນຮູບແບບເຮືອນເດ້ ມັກແບບໃດເຮືອນຊານນະ? ອັນນີ້ເຮືອນຊານນີ້ ໂອ້ຍ ກໍຢາກໄດ້ງາມນີ້ກະແພງເງິນ. ມັນລາຄາສູງໂພດ. ສູງໂພດ. ເຮັດຈັ່ງໃດຊັ້ນບາດນີ້? ອ້າວ ກໍໄດ້ແຕ່ ຄັນບໍ່ໄດ້ແພງນີ້ກໍເຮັດເຮືອນງາມກໍງາມກໍບໍ່ໄດ້ຕິນະ. ແຕ່ 50 ລ້ານ. 50 ລ້ານ? ໂດຍ. ໂອ້ ແພງເດ້ນະ. ແພງເດ້ 50 ລ້ານນະ. ໂດຍ. ເນາະ. ໂດຍ. ນະໂທ້ ບໍ່ແມ່ນຂອງໜ້ອຍເດ້ 50 ລ້ານນະ. ເອົາ ກໍຢາກໄດ້ ກໍຢາກໄດ້ງາມ. ກໍບໍ່ໄດ້ງາມ ຄື ໂອ້ຍ ບໍ່ໄດ້ແພງກໍຢ່າ ກໍຫຼາຍແພງ ໂອ້ຍ ຢ່າແລ້ວ. ບໍ່ໄຫວເດ້ເນາະ. ບໍ່ໄຫວ. ຜ້າກະຕາດແອ້ມເອົານີ້ກໍພໍເນາະ. ພໍ. ຂໍແບບວ່າຝົນບໍ່ຮົ່ວຊິຫົວແລ້ວພໍ. ໂດຍ. ຝົນສາດເຂົ້າບໍ່ປຽກນີ້ແມ່ນຢ່າ. ຢ່າ. ເນາະ. ເຮັດແພງກໍເງິນມາແຕ່ໃສ ເນາະ ບໍ່ຕິແລ້ວໂຕນີ້. ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກໍ ເພິ່ນກໍຫາເຊົ້າກິນຄ່ຳຄືກັນເນາະ. ໂດຍ. ຄືກັນກັບເຮົານີ້ແຫຼະພີ່ນ້ອງເອີຍ. ເອົາ ເຮັດແບບໃດກໍເອົາເນາະ. ໂດຍ. ຂໍໃຫ້ມີເຮືອນຢູ່ເນາະ. ໂດຍ. ເຮົາບໍ່ໄດ້ຕິດອກເຮົາ. ໂດຍ. ເຮົາເອົາທີ່ນີ້ ມັນໝົດເດືອນນີ້ຄື ເຮົາບໍ່ໄດ້ຢູ່ເຮືອນເຮົາສັກໄຫ້ ກໍເຮັດໝົດມື. ອັນນັ້ນ ຖ້າວ່າໄດ້ປູກເຂົ້າປູກນ້ຳແລ້ວນີ້ ຊິຢູ່ໄຮ່ຢູ່ສວນພຸ້ນແຫຼະເນາະ. ໂດຍ. ເບິດມື້ ໝົດມື້ບໍ່ໄດ້ເມືອໄດ໋ ກໍ ຊິບໍ່ມີເວລາມານັ່ງລົມນຳເຮົາແບບຊີ້ເດ້ເນາະ. ໂດຍ ບໍ່ໄດ້ແລ້ວ. ແມ່ນຄວາມ ແລ້ວ ແລ້ວສັກໄຫ້ນັ້ນນະ ເຮັດຫຍັງຕໍ່ບາດນີ້? ຕໍ່ໄປ ຕໍ່ ເຮັດຫຍັງ? ແລ້ວສັກເຂົ້າໄຮ່ແລ້ວເຮັດຫຍັງອີກ? ເຮັດ ຄັນຍັງມີວຽກນີ້ ຄັນແລ້ວເຮັດສັກໄຮ່ນີ້ຢູ່ແລ້ວ. ໝົດເທົ່ານັ້ນແຫຼະ. ເວົ້າງ່າຍໆກໍເລັ່ງມືສັກເຂົ້າໄຮ່ໃຫ້ມັນແລ້ວກ່ອນ. ແລ້ວກ່ອນ. ແລ້ວ ແລ້ວກໍໄຄສຳບາຍບາດນີ້ເນາະ. ສຳບາຍ. ເວລາຟ້າລົງຝົນຕົກມັນແຕກອອກມາແລ້ວກໍແມ່ນເຮົາໄປຖາງຫຍ້າຖາງຕອກມັນອອກຊື່ໆ ທຳຄວາມສະອາດເນາະ. ໂດຍ. ໃຫ້ເຂົ້າຂຶ້ນງາມໆເນາະ. ໂດຍ. ຊິໄດ້ເຂົ້າຫຼາຍໆເນາະ. ໂດຍ. ນັ້ນແຫຼະ ແລ້ວສັກໄຮ່ນະ ໄປຈອບໜ້ອຍດຽວກໍ ໄດ້ ໄດ້ຫຍ້ານີ້. ບໍ່ເປັນຫຍັງ ສັກໄຮ່ ເຮັດ ໃຊ້ໄດ້. ໃຊ້ເຮັດໄດ້. ໂດຍ. ຄາແລ້ວ ນັ້ນນະ. ເອົາ ດຽວຈັ່ງວ່າເບິ່ງໄປນຳກັນເດີເນາະ. ໂດຍ. ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ດີໃຈນຳເດີ ຊິໄດ້ເຮືອນໃໝ່ເດີ. ໂດຍ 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 ດີໃຈແຫຼະ ດີໃຈນຳຫຼາຍໆເນາະ. ເຮົາບໍ່ໄດ້ອົກບໍ່ໄດ້ອັ່ງດອກ. ດີໃຈນຳບາດນີ້ ໂດຍ ເນາະ. ໄປ ບາດນີ້ເຮົາໄປວຽກ ຕໍ່ກ່ອນ. ໄດ້ຊ່ຳນັ້ນຢູ່ຊ່ຳນັ້ນ ໄດ້ຊ່ຳໃດຢູ່ຊ່ຳນັ້ນເນາະ. ໂດຍ ເພາະອັນ ຄືເຮົາເວົ້ານີ້ແຫຼະ ເນາະ. ໂດຍ ໂອ້ ດີໃຈນຳ ດີໃຈນຳ. ໂດຍ ໄປຕູ້ໄປ ຢູ່ດີມີແຮງ ສະບາຍດີເດີ. ໂດຍ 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 ສະບາຍດີ ສະບາຍດີເດີ. ອັນ ໂດຍ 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 ທັງເມຍລາວເນາະ. ໂດຍ ເອົາພັນພື້ນຕໍ່ຊັ້ນບາດນີ້ເດີ. ໂດຍ ເອົາ ພີ່ນ້ອງເນາະ ທາງບ່າວຕູນກະຟັງລາວເວົ້າກະເປັນຕາຢາກຫົວເດ້ພີ່ນ້ອງເນາະ ກະບໍ່ຕິລາວ ລາວເປັນຫ່ວງເສົາເຮືອນລາວນະ. ນອນກາງຄືນກະບໍ່ໄດ້ຫຼັບບໍ່ໄດ້ນອນ ລາວກະໄດ້ທ່ຽວລຸກທ່ຽວນັ່ງຢູ່ ເປັນຫ່ວງຢ້ານ ບາງເທື່ອລາວແນມເຫັນໄຟຢູ່ພຸ້ນ ບາງເທື່ອເຫັນໄຟຢູ່ທາງພີ້ນຳແດ່ລາວວ່າ ຢ້ານຄົນມາຂະໂມຍເອົາເສົາເຮືອນລາວນີ້ໄປ. ຕັ້ງແຕ່ເສົາເຮືອນມານີ້ນອນບໍ່ເປັນສຸກເລີຍລາວວ່າ ເປັນຫ່ວງລາວວ່າ ປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ເຂົ້າໃຈຢູ່ໂຕນີ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຂໍຈົບລົງໄວ້ພຽງສ່ຳນີ້ກ່ອນເດີ. ຢູ່ດີມີແຮງພີ່ນ້ອງ ສຸກກາຍສຳບາຍໃຈ ລ່ຳໆລວຍໆ. ພົບເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີເນາະ. ປະ ດຽວຝົນກໍຊິຕົກອີກແລ້ວ ໂອ້ຍເນາະ.